ການນຳເຂົ້ານ້ຳມັນທີ່ຍົກເວັ້ນແຕ່ປີ 2019 ເຖິງ 2023 ຫັ້ນເນາະ ສ່ວນເກີນມັນ 668 ຕື້ ໝາຍຄວາມວ່າຖືກລັກລອບ ຄືວ່າຖືກຜິດກົດໝາຍ ເພິ່ນລາຍງານຈັ່ງຊັ້ນເນາະ. ພວກເຮົານະຊິຄຸ້ມຄອງປະຊາຊົນຫັ້ນ ມັນບໍ່ແມ່ນເລື່ອງຍາກ ເວລາປະຊາຊົນເຮັດຜິດຫັ້ນນະ ແຕ່ຖ້າລັດບໍ່ມີຄວາມເຂັ້ມແຂງ ບໍ່ເປັນແບບຢ່າງທີ່ດີ ແລະ ພັດເປັນຄົນເຮັດຜິດເອງຫັ້ນນະ ໃຜຊິແກ້ໄຂ? ຜູ້ແທນປະຊາຊົນຈາກແຂວງເຊກອງເວົ້າຖືກໃຈປະຊາຊົນລາວເຮົາຫຼາຍ. ກວດກາໄປແລ້ວພົບເຈີ ເຮົາຮູ້ວ່າແມ່ນໃຜ, ແຕ່ລັດບໍ່ສາມາດເອົາພວກນັ້ນມາດຳເນີນຄະດີໄດ້. ຈຳເປັນແລ້ວຫຼືບໍ່ ຈະຕ້ອງແກ້ກົດໝາຍ ແລະ ເພີ່ມກົດໝາຍຂໍ້ໜັກໜ່ວງແຮງກວ່ານີ້ ເພື່ອເອົາຜິດພວກທີ່ກະທຳຜິດຢູ່ບົນຜືນແຜ່ນດິນລາວ. ສະບາຍດີພີ່ນ້ອງປ້ອງປາຍ ພີ່ນ້ອງຊາວລາວ ບໍ່ວ່າຈະຢູ່ທັງພາຍໃນ ແລະ ກະຕ່າງປະເທດ. ຄລິບນີ້ມີເລື່ອງຢາກຈະມານຳສະເໜີເນາະ ໄປຕິດຕາມການປະຊຸມສະພາແຫ່ງຊາດເນາະ ແລະ ກະການສະເໜີບັນຫາ ແລະ ວິທີແກ້ໄຂບັນຫາຂອງຜູ້ແທນປະຊາຊົນທີ່ໄດ້ເຂົ້າໄປນັ່ງຢູ່ໃນສະພາ. ບາງທ່ານກໍເວົ້າຖືກອົກຖືກໃຈປະຊາຊົນລາວເຮົາທັງໃກ້ ແລະ ໄກ, ໂດຍສະເພາະຜູ້ແທນປະຊາຊົນຈາກພາກໃຕ້ ມາແຕ່ແຂວງເຊກອງ. ເບິ່ງສີໜ້າຄ່າຕາ ປະຊາຊົນລາວຂອງພວກເຮົາຄຸ້ນໜ້າຄຸ້ນຕາກັນດີ, ເພາະທ່ານເວົ້າຖືກໃຈ ສົມກັບເປັນຕົວແທນຂອງປະຊາຊົນອີ່ຫຼີອີ່ຫຼໍ, ກ້າເວົ້າ, ກ້າເວົ້າຄວາມຈິງ. ມາຄັ້ງນີ້ທ່ານກໍຍັງມາເວົ້າວ່າໜ່ວຍກວດກາພັກລັດເຮົາກໍມີ, ສົ່ງໄປຮຽນຢູ່ຈີນ, ສົ່ງໄປຮຽນຢູ່ຫວຽດນາມມາ. ກວດເຈີ ເຮົາຮູ້ວ່າຜູ້ໃດກະທຳຜິດ, ແຕ່ເປັນຫຍັງເຮົາຈຶ່ງປະຕິບັດບໍ່ໄດ້, ຈັບກຸມເຂົາມາລົງໂທດບໍ່ໄດ້? ມັນເພາະອີ່ຫຍັງ? ໄປເຈີຕໍໃຫຍ່ບໍ່? ແຕ່ກົງກັນຂ້າມກັບປະຊາຊົນເຮັດຜິດ, ພະນັກງານຊັ້ນນ້ອຍເຮັດຜິດ, ສຳຜັດວ່າລົງລະບຽບວິໄນງ່າຍດາຍເກີນໄປ. ແຕ່ກັບຜູ້ຫຼັກຜູ້ໃຫຍ່ໄປເຈີຕໍໃຫຍ່ ສຳຜັດວ່າເຮັດຫຍັງບໍ່ໄດ້, ມີແຕ່ມາຂຽນບົດລາຍງານຊື່ໆ. ພວກທີ່ເຮັດຜິດກໍເຮັດຜິດໄປ ແລະ ຍັງດຳເນີນກິດຈະການຕໍ່ໄປ. ທ່ານກໍເລີຍບອກວ່າຈະເຮັດແນວໃດ? ຫຼືວ່າເຮົາຈະແກ້ໄຂກົດໝາຍໃໝ່ຫຼືບໍ່? ເພື່ອເອົາຜິດຊຸມນັ້ນມາໃຫ້ໄດ້. ລາຍລະອຽດໃຫ້ທຸກຄົນໄປຟັງຈາກປາກຂອງເພິ່ນຢູ່ໃນສະພາ ວ່າມີຄວາມສະໃຈຂະໜາດໃດ, ວ່າມີຄວາມຄັກຂະໜາດໃດ, ຖືກໃຈປະຊາຊົນຂະໜາດໃດ, ໃຫ້ໄປຟັງຈາກປາກຂອງເພິ່ນ. ມີຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄຳເຫັນກ່ຽວກັບບົດລາຍງານຂອງອົງການກວດສອບ ແລະ ກວດການີ້ເນາະ. ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ການເອົາໃຈໃສ່ ແລະ ກໍອົດທົນຂອງເພິ່ນນັ້ນ ໃນການເຮັດວຽກໜ້າທີ່ ວຽກທີ່ຂ້ອນຂ້າງຫຍຸ້ງຍາກເນາະ ໃນການເຮັດວຽກການກວດສອບກວດກາຫັ້ນ ທັງໆທີ່ເພິ່ນກໍຫຼາຍປີເພິ່ນມາລາຍງານກໍຂາດບຸກຄະລາກອນ ແລະ ກໍຂາດງົບປະມານທີ່ບໍ່ພຽງພໍນັ້ນຫັ້ນ ຖືວ່າຂ້າພະເຈົ້າຂໍຊົມເຊີຍ. ແຕ່ຂ້າພະເຈົ້າເອງກໍມີຄວາມເຫັນໃຈກັບອົງການກວດສອບກວດການີ້ຄືກັນ ເພາະວ່າອົງການດັ່ງກ່າວນີ້ມັນຍັງບໍ່ມີສິດອຳນາດເຕັມ ຂ້າພະເຈົ້າເຫັນວ່າ ແລະ ກໍບໍ່ສາມາດດຳເນີນປະຕິບັດຕໍ່ຜູ້ກະທຳຄວາມຜິດຫັ້ນໄດ້ໂດຍກົງໄດ້ເນາະ. ຜ່ານມາຂ້າພະເຈົ້າມານັ່ງຟັງບົດລາຍງານວຽກກວດກາກວດສອບນີ້ ແຕ່ສ່ວນຫຼາຍຫັ້ນມີແຕ່ລາຍງານແລ້ວເນາະ ແລະ ກໍປະຕິບັດບໍ່ໄດ້. ແລ້ວພວກເຮົາຊິເຮັດແນວໃດໃນອະນາຄົດເນາະ ແລະ ກໍຄວນປ່ຽນແປງແນວໃດໄດ້ ເພື່ອໃຫ້ເກີດຜົນ ແລະ ປະຕິບັດໄດ້ແທ້ຫັ້ນເນາະ. ລັດເຮົາມັນຂາດກົນໄກອັນໃດແທ້ເນາະ. ພວກເຮົາສົ່ງພະນັກງານເຮົາໄປຮຽນເນາະ ໄປຮຽນຢູ່ຕ່າງປະເທດ ໄປຮຽນຢູ່ຈີນເອງກໍດີ ຢູ່ຫວຽດນາມເອງກໍດີ ພວກເຮົາໄດ້ຖອດຖອນບົດຮຽນອັນໃດແດ່ຈາກເພິ່ນຫັ້ນ ວ່າພວກເຮົາຂາດອັນໃດ ແລະກະອັນໃດທີ່ເພິ່ນມີ ອັນໃດທີ່ເຮົາບໍ່ມີຫັ້ນເນາະ ຫຼືວ່າເຮົາຈຳເປັນບໍ່ຕ້ອງແກ້ຂໍ້ກົດໝາຍບາງອັນຫັ້ນ ເພື່ອໃຫ້ມັນສອດຄ່ອງ ເພື່ອໄປກ້າວໄປເຖິງການປະຕິບັດໄດ້ແທ້ຫັ້ນນະເນາະ. ຂ້າພະເຈົ້າຂໍຍົກຕົວຢ່າງບາງບັນຫາທີ່ພວກເຮົາກວດເຫັນ ແຕ່ກໍແກ້ບໍ່ໄດ້. ໜຶ່ງໃນຫັ້ນແມ່ນບັນຫາຂອງການ ນຳເຂົ້ານ້ຳມັນທີ່ຍົກເວັ້ນແຕ່ປີ 2019 ເຖິງ 2023 ຫັ້ນເນາະ. ເພາະວ່າບົດລາຍງານຂອງເພິ່ນນີ້ລາຍງານວ່າ ການນ້ຳມັນຍົກເວັ້ນຫັ້ນແມ່ນ 689 ຕື້ ແຕ່ສະພາເຮົາຫັ້ນໄດ້ອະນຸມັດນີ້ພຽງແຕ່ 21 ຕື້. ສະຫຼຸບແລ້ວເພິ່ນກວດເຫັນຫັ້ນ ມັນມີສ່ວນເກີນຫັ້ນແມ່ນ 668 ຕື້ ໝາຍຄວາມວ່າຖືກລັກລອບ ຄືວ່າຖືກຜິດກົດໝາຍ ເພິ່ນລາຍງານຈັ່ງຊັ້ນເນາະ. ໃນ 668 ຕື້ນີ້ ມັນຈະເທົ່າກັບ ມັນບໍ່ແມ່ນຈຳນວນໜ້ອຍເນາະ ມັນເທົ່າກັບ 32 ລ້ານຫຼຽນສະຫະລັດ. ຖ້າທຽບໃສ່ອົງການ BRT ນີ້ແມ່ນເທົ່າກັບໜຶ່ງສ່ວນສາມແລ້ວ ທີ່ເຮົາມີໜີ້ຕ້ອງຈ່າຍຄືນເຂົາຫັ້ນນະເນາະ. ໂຕນີ້ເຮົາຮູ້ເນາະວ່າແມ່ນໃຜເປັນຄົນລັກລອບ ແຕ່ເຮົາກໍຍັງເຮັດຫຍັງບໍ່ໄດ້. ໂຕນີ້ແຫຼະແມ່ນໂຕບັນຫາເນາະ. ແລ້ວກໍມະຕິໜຶ່ງທີ່ຂ້າພະເຈົ້າຍັງເປັນຫ່ວງອີກ ຄືມະຕິທີ່ສະພາຮັບຮອງເມື່ອກີ້ນີ້ຫັ້ນ ແມ່ນມະຕິກ່ຽວກັບການຜ່ອນຜັນການນຳເຂົ້າວັດສະດຸກໍ່ສ້າງ ຫຼື ວຽກງານທີ່ເຮັດວຽກສ້ອມແປງທາງ ຫຼືວ່າກໍ່ສ້າງທາງຫັ້ນ ທີ່ຜ່ອນຜັນໃຫ້ຫຼຸດ 50 ເປີເຊັນຫັ້ນເນາະ. ຕໍ່ໄປພວກເຮົາມັນຕ້ອງຄຸ້ມຄອງລະອຽດແນວໃດ ມັນຈຶ່ງຄ່ອຍບໍ່ເກີດບັນຫາຄືໂຕຍົກເວັ້ນນ້ຳມັນອີກເນາະ ໂຕນີ້ເນາະ. ເປັນຫຍັງຄືວ່າແນວນັ້ນເນາະ? ເພາະວ່າເຂົານຳເຂົ້າເພື່ອສ້ອມແປງທາງຢູ່ເນາະ ຂຽນຢູ່ໃນຫັ້ນ ແຕ່ວ່າເຂົາກໍເອົາມັນໂອເວີ BOQ ເພື່ອເອົາວັດສະດຸກໍ່ສ້າງນັ້ນຫັ້ນນະ ເອົາເຂົ້າໃນຮ້ານຄ້າຂາຍ ເພື່ອເອົາຜົນກຳໄລໄປທາງອື່ນ. ໂຕນີ້ມັນກໍຕ້ອງເອົາໃຈໃສ່ເນາະ ແລ້ວກໍກວດລະອຽດ ແລ້ວກໍຄຸ້ມຄອງໃຫ້ລະອຽດຕື່ມເນາະ. ອັນນີ້ແມ່ນຄວາມເປັນຫ່ວງ. ຂ້າພະເຈົ້າຢາກໃຫ້ເບິ່ງຕິດຕາມພິເສດຫັ້ນ ເລື່ອງບາງໂຄງການທີ່ບາງກະຊວງ ຫຼື ໜ່ວຍງານຂອງລັດທີ່ປະຕິບັດວຽກທີ່ມີຄວາມສຸ່ມສ່ຽງ ແລະ ຢູ່ໃນເປົ້າໝາຍທີ່ໃຊ້ງົບປະມານສູງຫັ້ນເນາະ ໃຫ້ມີການກວດສອບພິເສດເພີ່ມເຕີມ. ເພາະຜ່ານມານີ້ ເຮົາຮູ້ວ່າກະຊວງນັ້ນໆມັກມີບັນຫາ ແຕ່ເຮົາບໍ່ມີແບບເຂົາເອີ້ນ double check ຫັ້ນນະ ແບບລະອຽດເລີຍເນາະ. ໂຕນີ້ຢາກໃຫ້ມີເພີ່ມເຕີມເນາະ. ຂ້າພະເຈົ້າຂໍອະນຸຍາດຝາກຄຳຄິດສຸດທ້າຍແນວນີ້ເນາະ. ພວກເຮົານະຊິຄຸ້ມຄອງປະຊາຊົນນັ້ນ ມັນບໍ່ແມ່ນເລື່ອງຍາກ ເວລາປະຊາຊົນເຮັດຜິດຫັ້ນນະ. ແຕ່ຖ້າລັດບໍ່ມີຄວາມເຂັ້ມແຂງ ບໍ່ເປັນແບບຢ່າງທີ່ດີ ແລະ ພັດເປັນຄົນເຮັດຜິດເອງຫັ້ນນະ ໃຜຊິແກ້ໄຂເນາະ? ອັນດຽວກັນຫັ້ນແຫຼະ ໃນຄະນະລັດຖະບານນັ້ນເນາະ ທີ່ເປັນຄະນະການແກ້ໄຂພວກຄະນະອ້າຍນ້ອງຂັ້ນລຸ່ມນີ້ນະ ມັນແກ້ໄຂບໍ່ໄດ້ຍາກ ບໍ່ໄດ້ຍາກຈັກດີ້. ແຕ່ເວລາຄະນະຂັ້ນນຳເຮັດຜິດກົດໝາຍເອງເດ ແມ່ນໃຜຊິມາແກ້ໄຂ? ໂຕນີ້ແຫຼະໂຕທີ່ບັນຫາທີ່ພວກເຮົາກຳລັງເປັນຫ່ວງຢູ່ປັດຈຸບັນ ແລະ ທ່ານ ສສ ກໍເປັນຫ່ວງ. ຂໍຂອບໃຈທ່ານປະທານ.